ຕັ້ງແຕ່ພາກປາຍຈົນມາເຖິງປັດຈຸບັນ, ຂ້ານ້ອຍອາດຕະມາຂໍຍຸຕິລົງຄົງໄວ້ພຽງເທົ່ານີ້. ຖ້າຫາກມີບາງປະການບົກຜ່ອງຜິດພາດປະການໃດ, ກໍຂໍປະທານອະໄພນຳພໍ່ແມ່ຄູບາອາຈານ, ການນຳພັກລັດ, ອອກຕົນຍາດໂຍມປະຊາຊົນລາວບັນດາເຜົ່າທີ່ເຂົ້າຮ່ວມໃນງານພິທີໃນມື້ນີ້. ພອນໃດທີ່ປະເສີດ, ສິ່ງໃດທີ່ລ້ຳເລີດ, ຂໍນ້ອມຖວາຍແດ່ພໍ່ແມ່ຄູບາອາຈານ ແລະ ອຳນວຍໄຊອວຍພອນໃຫ້ແກ່ການນຳພັກລັດ, ຄະນະຈັດຕັ້ງຮັບຜິດຊອບຊາປະນະກິດ, ອອກຕົນຍາດໂຍມສາທຸຊົນລາວບັນດາເຜົ່າທີ່ເຂົ້າຮ່ວມໃນງານພິທີ ໃຫ້ມີແຕ່ຄວາມສຸກຄວາມຈະເລີນຕະຫຼອດປີຕະຫຼອດໄປ. ຂໍນະມັດສະການ ແລະ ຈະເລີນພອນ. ຂໍມອບໜ້າທີ່ໃຫ້ກັບພະອາຈານສີສຸກ ຈະເລີນຄຸນ, ພະອາຈານວັນທອງ ພົມວິໄຊ ໄດ້ມາປະກາດປະຊາສຳພັນສືບຕໍ່ໄປ. ຂໍນິມົນຂ້ານ້ອຍ. ຜູ້ເຄີຍຮູ້ຂັນ ກ້ອນດິນປັ້ນເຄື່ອນໄຫວ ໃຫ້ໜ້າຫົວ ຫຼົງຍຶດຖືຮ່າງກາຍໝາຍວ່າຕົວ ເຝົ້າເມົາມົວບໍ່ໄດ້ຄິດອະນິດຈັງ. ຮູບນີ້ເປັນພຽງລາກທາດປະຊຸມ ລວມເປັນກຸ່ມໃຍເຍື່ອມີເນື້ອໜັງ ຫຸ້ມກະດູກຜູກດ້ວຍເອັນເສັ້ນເຮືອນຮັງ ຮູບແຜ່ພັງ ຫ່າງລົງປົງໃຈເອີຍ. ອີກເທື່ອໜຶ່ງ ຂໍສະແດງຄວາມຮູ້ບຸນຄຸນພະອາຈານໃຫຍ່ ອົງຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານຄະນະປະຈຳ, ຄະນະກຳມະການ, ປະທານ ນພສ ແຂວງ, ຄະນະສົງທັງໝົດໃນທົ່ວປະເທດ. ຂໍສະແດງຄວາມອະນຸໂມທະນາບຸນຄະນະສົງຈາກຕ່າງປະເທດ ໂດຍມີແຕ່ລະປະເທດທີ່ໄດ້ເຂົ້າຮ່ວມ ແລະ ຍັງຢູ່ໃນຂະນະນີ້ ໂດຍມີທັງລາຊະອານາຈັກໄທ, ຄະນະສົງຈາກກຳປູເຈຍ ພ້ອມດ້ວຍຄະນະສົງໃນບາງສ່ວນທີ່ໄດ້ມາຮ່ວມ ໂດຍຈາກລາຊະອານາຈັກໄທມີຫຼາຍຄະນະ ແລະ ພາກແລງໃນຂະນະນີ້ທີ່ໄດ້ເດີນທາງມາຮ່ວມ ກໍມີທັງຄະນະສົງ ໂດຍມີທັງຫຼວງພໍ່ວນ ປຸນເນສະໂກ ພ້ອມດ້ວຍຄະນະສິດສານຸສິດ. ສັດທາສາທຸຊົນອອກຕົນຍາດໂຍມທັງຫຼາຍ, ສຳລັບເພີ່ມຕື່ມ ມື້ອື່ນວັນທີ 18 ວັນທີ 18 ພຶດສະພາ ໃນມື້ອື່ນພາກບ່າຍ ມີພິທີເກັບອັດຖິພະອາຈານໃຫຍ່ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຫຼັງຈາກເກັບອັດຖິແລ້ວເປັນທີ່ຮຽບຮ້ອຍ ກໍຈະໄດ້ຈັດຕັ້ງຂະບວນແຫ່ອັດຖິພະອາຈານໃຫຍ່ ກັບໄປສູ່ຫໍທຳມະສະພາ, ຈັດແຈງແຕ່ງເຄື່ອງກິລິຍາບູຊາຕ່າງໆ ແລະ ພາກແລງມີສູດໄຊຍະມົງຄຸນ ຟັງທຳມະເທສະໜາ. ພາກຄືນມີຄົບງັນຕາມປະເພນີ ໃນນາມສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຄະນະຮັບຜິດຊອບຊາປະນະກິດລະດັບຊາດ. ວັນທີ 19 ພາກເຊົ້າ 8 ໂມງເປັນຕົ້ນໄປ ມີການກະກຽມເຄື່ອງກິລິຍາບູຊາຕ່າງໆ ເຂົ້າຕອກ ກຽມເຄື່ອງເປັນດອກໄມ້ ປະທູບປະທີບຕ່າງໆ ເພື່ອຈະໄດ້ຕັ້ງກອງອັດຖະ ໃນການກຽມມະຫາສັງຄະທານຖວາຍແດ່ຄະນະສົງໝູ່ໃຫຍ່ ອັນມີສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຄະນະສົງ ໂດຍມີພະອາຈານປະທານ ນພສ ແຂວງໃນທົ່ວປະເທດ, ພະອາຈານປະທານ ນພສ ເມືອງເກົ້າຕົວເມືອງໃນນະຄອນຫຼວງວຽງຈັນ ແລະ ສິດສານຸສິດບາງສ່ວນທີ່ຍັງໄດ້ຢູ່ຮ່ວມໃນການຕັ້ງບຸນກຸສົນ ເພື່ອຕັກບາດຖວາຍສັງຄະທານແດ່ຄະນະສົງ. ພາກແລງຂອງວັນທີ 19 ມີພິທີສູດໄຊຍະມົງຄຸນເປັນປົກກະຕິ. ອອກຕົນຍາດໂຍມທຸກທ່ານຈະເລີນພອນໄດ້ມາຢູ່ຮ່ວມໃນການບຳເພັນກຸສົນໃນພາກແລງວັນທີ 19 ແລະ ພາກວັນທີ 20 ມີຕັກບາດມາຖວາຍມະຫາສັງຄະທານແດ່ຄະນະສົງໝູ່ໃຫຍ່ ເຊິ່ງຈະໄດ້ຕັກບາດຈຳນວນ 100 ກວ່າບາດ 100 ກວ່າອົງ 108 ອົງຂຶ້ນໄປ. ເພາະສະນັ້ນ ສັດທາສາທຸຊົນ ອີກເທື່ອໜຶ່ງ ຂໍອະນຸໂມທະນາສາທຸບຸນກັບໂຮງທານ ໂຮງອາຫານ ກັບສັດທາອອກຕົນຍາດໂຍມ ຄອບຄົວການນຳພັກລັດຂັ້ນສູງ ທັງໝົດທຸກພາກສ່ວນ ບໍ່ວ່າຈະຢູ່ເບື້ອງໜ້າຫໍທຳມະສະພາ ບໍ່ວ່າຈະຢູ່ພາກສະໜາມຊາປະນະສະຖານ ທີ່ຕັ້ງຖວາຍເພີງ ແລະ ໃນຂະນະນີ້ໄຟກຳລັງເຮັດໜ້າທີ່ໃນການລະລາຍທາດຂັນ ພະອາຈານໃຫຍ່ ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຂໍອະນຸໂມທະນາບຸນກັບສັດທາສາທຸຊົນອອກຕົນຍາດໂຍມທ່ານທັງຫຼາຍ ທຸກພາກສ່ວນ ທ່ານໃດທີ່ຈະຮ່ວມໂມທະນາປັດໄຈ ຫຼື ໂມທະນາໃນຈະເລີນພອນໄດ້ ໄປທາງເບື້ອງຫໍທຳມະສະພາ. ທາງເບື້ອງຫໍທຳມະສະພາມີກາເຟ ມີນ້ຳປານະ ມີເຂົ້າປາອາຫານ ບາງສ່ວນທີ່ຍັງຢູ່ຕ້ອນຮັບສາຍທານທ້າວ ສ່ວນຍາດໂຍມທັງຫຼາຍ ແລະ ໃນພາກແລງສຳລັບໂຮງທານເຂົ້າປາອາຫານ ຢູ່ທາງເບື້ອງ ຈະເລີນພອນອອກຕົນຍາດໂຍມໄດ້ຂະຫຍັບອອກອີກ ຈະເລີນພອນໄດ້ຫຍັບອອກອີກ ທາງເຈົ້າໜ້າທີ່ດັບເພີງເພິ່ນຈະໄດ້ເຮັດໜ້າທີ່ໃນການສີດນ້ຳ. ຕອນນີ້ທຸກທ່ານທີ່ຍົກໂທລະສັບຢູ່ ໄດ້ຍົກເຄື່ອງຍົກຂອງອີ່ຫຍັງຕ່າງໆ ທີ່ທາງເບື້ອງໜ້າທ່ານ ເຈົ້າໜ້າທີ່ຈະໄດ້ຍົກໄມ້ລອຍ ທາງຄະນະກຳມະການນິມົນໄດ້ເບິ່ງໄມ້ລອຍໃຫ້ທາງຄະນະຂອງຄະນະຮັບຜິດຊອບເຄື່ອງສຽງ ແລະ ຄະນະໄມ້ລອຍອີກເຄື່ອງໜຶ່ງທີ່ທາງຄະນະກຳມະການເຮົາໄດ້ຈັບໄວ້ໃນສ່ວນໃດ ນິມົນໄດ້ເບິ່ງທາງເບື້ອງທາງພະອາຈານໃຫຍ່ ອົງປະທານທີ່ເພິ່ນນັ່ງ ນິມົນທາງພໍ່ແມ່ຄູບາອາຈານໄດ້ເບິ່ງເລີຍກໍໄດ້ ນິມົນໄດ້ເບິ່ງ. ງສ່ວນ ແລະ ຝາກທັງອອກຕົນຍາດໂຍມທ່ານທັງຫຼາຍໄດ້ຮ່ວມບຸນຮ່ວມກຸສົນ ດ້ວຍການທຳຄວາມສະອາດສະຖານທີ່ ທຸກຄົນມາ ນະ ສະຖານທີ່ນີ້ເປັນເຈົ້າພາບຮ່ວມກັນທັງເບິດ. ຕອນນີ້ໄດ້ສົ່ງທາດສົ່ງຂັນພະອາຈານໃຫຍ່ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອະນຸໂມທະນາບຸນກັບສັດທາສາທຸຊົນອອກຕົນຍາດໂຍມ ໂດຍສະເພາະຄະນະເຈົ້າໜ້າທີ່ໃນການປະຕິບັດໜ້າທີ່ ໃນການເບິ່ງແຍງສະຖານທີ່ ອຳນວຍຄວາມສະດວກ ອຳນວຍຄວາມສະຫງົບທຸກປະການ. ເຈົ້າໜ້າທີ່ໃນຂະນະນີ້ທີ່ກຳລັງເຮັດໜ້າທີ່ໃນການເປັນສາຍຝົນນ້ຳ ໃນການທີ່ປ່ອຍນ້ຳກັນໃນແຕ່ລະຈຸດ ໃຫ້ເປັນຝົນຝອຍ ເພື່ອໃຫ້ໄຟໄດ້ຄ່ອຍເຮັດໜ້າທີ່ໃນການລະລາຍທາດຂັນ. ເຮົາທ່ານທັງຫຼາຍໄດ້ເຫັນແລ້ວວ່າທຸກສິ່ງທຸກຢ່າງງາມວິຈິດຕະການຕາ ແຕ່ສຸດທ້າຍມາແລ້ວກໍຄືນໄປຕາມທຳມະຊາດ ດ້ວຍການເຮັດໜ້າທີ່ຂອງທຳມະຊາດ ດ້ວຍໄຟລະລາຍທາດຂັນ. ອະນຸໂມທະນາບຸນກັບທັງພະອາຈານໃຫຍ່ ພໍ່ແມ່ຄູບາອາຈານ ຄະນະປະຈຳ ຄະນະກຳມະການທີ່ຍັງໄດ້ຢູ່ໃນຮ່ວມຖວາຍເພີງ ໂດຍຄະນະປະຈຳໃນແຕ່ລະອົງ ຄະນະກຳມະການ ທັງພະອາຈານໃຫຍ່ບຸນເສີຍ ອະນຸໂມທະນາບຸນໂຮງທານວັດໂນນຂີ້ເຫຼັກ ໂດຍການນຳຂອງພະອາຈານບຸນເສີຍ ມ ພາສິດ ໂຮງທານວັດສີສະເກດ ໂດຍການນຳຂອງພະອາຈານໃຫຍ່ມະຫາເວດ ພະເສນາ ພ້ອມດ້ວຍຄອບຄົວການນຳ ແລະ ອີກຫຼາຍໆໂຮງທານ ໂຮງທານທາງວັດຖ້ຳພະ ແລະ ກໍໂຮງທານທາງວັດສິນໄຊ ມີກາເຟສົດ ແລະ ກໍໂຮງທານທາງຫ້ອງເຢັນສີວັນທອງ ແລະ ກໍໂຮງທານທາງຄະນະສັງຄະລີຫຼາຍໆຄະນະ ແລະ ອີກຫຼາຍໂຮງທານ ແຕ່ເພິ່ນບໍ່ໄດ້ຂຽນລາຍຊື່ມາໃຫ້ ຂໍອະໄພພໍ່ແມ່ພະອາຈານ ເພາະວ່າສ່ວນທີ່ກ່າວເຖິງກໍມີຂໍ້ມູນຢູ່ໜ້ອຍໜຶ່ງ ແລະ ມີຫຼາຍໆໂຮງທານທີ່ບໍ່ໄດ້ປະກາດລາຍນາມທັງເບິດ ແຕ່ວ່າຕິດຊື່ທັງເບິດ. ຄະນະກຳມະການອາດຈະບໍ່ທົ່ວບໍ່ເຖິງໃນການ ບໍ່ທົ່ວບໍ່ເຖິງ ໄປບໍ່ຮອດບໍ່ເຖິງໃນການຈັດ ໃນການຈົດ ໃນການບັນທຶກໂຮງທານຕ່າງໆ ທັງເບື້ອງໜ້າ ທັງເບື້ອງຫຼັງ ໃນແຕ່ລະຄະນະ. ນ້ຳກາເຟຕາມອັດທະຍາໄສຂອງຫ້ອງການສູນກາງ ອພສ ບໍລິການເປັນປົກກະຕິ ອອກຕົນຍາດໂຍມສາມາດເຂົ້າໄປດື່ມໄດ້ໂດຍທາງອາຈານຫົວໜ້າຫ້ອງການ ທັງນ້ຳປານະຂອງທ່ານອາຈານເພັນຈັນ ໄຊຍະລີວົງ ທັງພຸ້ນ ທັງເບື້ອງໃນ ເບື້ອງຫໍທຳມະສະພາ ກໍສາມາດເຂົ້າໄປດື່ມໄດ້ຕາມອັດທະຍາໄສ ແລະ ພາກສະໜາມມີຫຼາຍໂຮງທານ ຕອນນີ້ອອກຕົນຍາດໂຍມຢືນລໍຕໍ່ຄິວ ເອົາພາຫານທັງເບື້ອງລຸ່ມ ທັງພ້ອມດ້ວຍນ້ຳປານະ ແຕ່ບໍ່ຮູ້ວ່າມີພາກສ່ວນໃດແດ່ ແຕ່ທັງເບິດບໍ່ໄດ້ປະກາດລາຍນາມທັງເບິດ ກໍຂໍອະໄພກັບອອກຕົນຍາດໂຍມ ແລະ ຂໍອະນຸໂມທະນາບຸນທັງເບິດທີ່ຂຶ້ນຊື່ໃນແຕ່ລະເຕັນ ໃນແຕ່ລະປ້າຍທີ່ຂຽນຊື່ເປັນກະດາດ A4 ພ້ອມດ້ວຍວານິວ ໄວນິວ ຂໍອະນຸໂມທະນາສາທຸບຸນເປັນຢ່າງຍິ່ງ. ເພິ່ນບໍ່ໄປນຳບໍ່? ໄປນຳບໍ່ ຫ້ອງການສຶກສານະ? ກາເຟພູເບ້ຍ ນ້ຳປານະນຳ ນ້ຳປານະ ທາງນີ້ເນາະ ກາເຟພູເບ້ຍ ຮ້ານກາເຟພູເບ້ຍຢູ່ທາງນີ້ ບອກສຸນັນຕາ ບອກສຸນັນຕາວ່າໃຫ້ຈົດມາໃຫ້ແດ່ ໂຮງທານແຕ່ລະໂຮງທານ ເພາະວ່າບໍ່ໄດ້ປະກາດໃຫ້. ອາຈານປາທອງໄປໃສລະ? ອາຈານປາທອງ ຮັລໂຫຼ ຮັລໂຫຼ ອາຈານປາທອງ ອາຈານປາທອງໄປທາງໃດແລ້ວ? ໂຮງທານແຕ່ລະໂຮງທານ ຈົດຊື່ມາໃຫ້ ຕອນນີ້ຍັງທັນຢູ່ເດ້ ຊິໄດ້ປະກາດອະນຸໂມທະນາບຸນໃຫ້. ນິມົນອາຈານປາທອງໄດ້ເບິ່ງແລ້ວກໍປະກາດເພີ່ມເຕີມໄດ້ບໍ່ໄດ້ ສຳລັບໂຮງທານແຕ່ລະໂຮງທານ. ຕອນນີ້ໄຟໄດ້ເຮັດໜ້າທີ່ໃນການທຳຄວາມສະອາດ, ໄຟໄດ້ເຮັດໜ້າທີ່ໃນການລະລາຍທາດຂັນ. ອອກຕົນຍາດໂຍມຈະເຫັນ ຫີບໄມ້ຈັນທີ່ບັນຈຸກາຍສັງຂານຂອງພະອາຈານໃຫຍ່ອົງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພະເດດພະຄຸນນັ່ງຈັນເທີນຢູ່ພຸ້ນ ນັ່ງເບິ່ງ